ໂອ້ຍ ຫຼັງຈາກມາແຕ່ໂຮງໝໍ ຫຼັງຈາກມາແຕ່ໂຮງບານ ອານາງກໍມີສະພາບແບບນີ້ ເມື່ອຍ ນາງວ່າ ນາງຢາກນອນ. ອັນມື້ຄືນນີ້ນາງກໍນອນບໍ່ເຕັມທີ່. ໄປໂຮງໝໍນີ້ ໃຜວ່າມັນດີ ໃຜວ່າມັນມ່ວນ ບໍ່ໄດ້ມ່ວນເດ້. ນອນບໍ່ເຕັມທີ່ ແລ້ວກໍເຮົາບໍ່ໄດ້ພັກຜ່ອນພຽງພໍນະ. ແຕ່ວ່າຄັນຫຼີກໄດ້ກໍຢາກຫຼີກຫັ້ນແຫຼະ ໃຜກໍໄດ້ ບໍ່ຢາກໄປໂຮງໝໍຊັ້ນຊະເນາະ. ແຕ່ວ່າມັນຫຼີກບໍ່ໄດ້ຂອງແນວນີ້ ກໍຕ້ອງໄປ. ມາຮອດເຮືອນກິນເຂົ້າແລ້ວກໍສະຫຼົບເລີຍ. ອັນເຮົາກໍເມື່ອຍຄືກັນ ເຮົາກໍໄດ້ ເຮົາເປັນຜູ້ຂັບລົດເດ້. ຫາກແຕ່ວ່າ ອັນແມ່ກັບລູກກໍຍັງຢູ່ໂຮງໝໍຢູ່ ບໍ່ທັນໄດ້ມາດອກ. ອັນໝໍເພິ່ນບໍ່ທັນໄດ້ໃຫ້ອອກຈາກໂຮງໝໍ ຍັງຢູ່ຫ້ອງພັກຟື້ນຢູ່. ເຮົາມາກ່ອນ ໃຫ້ແມ່ເຖົ້າເພິ່ນກັບລູກເຂີຍກັບລູກສາວຢູ່ ອັນກັບພໍ່ເຖົ້າ. ອັນເຮົາກໍມາກ່ອນ ເມື່ອໃດເພິ່ນມາ ເພິ່ນຈັ່ງຊິໂທມາບອກ ມັນຈັ່ງຕຽມທາງນີ້ຫັ້ນນະ. ນາງວ່າ ໂອ້ຍ ເມື່ອຍຫຼາຍເດີ ບໍ່ໄຫວແລ້ວ ນອນກ່ອນ ດຽວຖ້າຕື່ນມາ ຈະຄ່ອຍຊິຈັກໄມ້ຕໍ່ ເພິ່ນວ່າ ຊິສັນຫົວຕໍ່ ເພິ່ນວ່າ ເອີ ແລ້ວແຕ່ ເມື່ອຍຫຼາຍກໍພັກຜ່ອນ ບໍ່ວ່າກັນເນາະ. ຄົນເຮົາກໍໄດ້ມີການພັກຜ່ອນແລ້ວເວີຍ ຊິເຮັດຫຼາຍກໍບໍ່ໄຫວເລີຍ.